ການສ້າງໃບປະກາດ ຫຼື ໃບຍ້ອງຍໍທີ່ເປັນຂອບລາຍລາວ ຫຼືວ່າລາຍສາກົນ ກໍສຸດແລ້ວແຕ່ເນາະ. ຄືບັງເອີນຂ້າພະເຈົ້າໄດ້ເຂົ້າໄປເວັບບອດ ມີກະທູ້ໜຶ່ງເພິ່ນຕັ້ງຖາມວ່າ ຂໍຖາມເລື່ອງໃສ່ຂອບຢູ່ Word ນະ. ຂ້າພະເຈົ້າເອງກໍເຄີຍເຂົ້າໄປຄອມເມັນແລ້ວ ເພິ່ນວ່າຕ້ອງການຢາກໃຫ້ Word ນະ ຢາກສ້າງໃບປະກາດທີ່ວ່າເປັນລາຍລາວ ປະມານນີ້. ຂ້າພະເຈົ້າກໍເລີຍຊິແນະນຳວ່າວິທີການເຮັດຈັ່ງໃດ. ສຳລັບທ່ານທີ່ຍັງບໍ່ມີລາຍລາວເລີຍ ຂໍແນະນຳໃຫ້ເຂົ້າໄປ Google ເນາະ ແລ້ວກໍໄປພິມຊອກຫາກອບໃບປະກາດ ເລືອກເອົາວ່າຊິເອົາກອບແບບໃດ. ສົມມຸດວ່າຕ້ອງການກອບແບບເປັນລາຍລາວ ຫຼືວ່າລາຍໄທເນາະ ສົມມຸດເພິ່ນຕ້ອງການລາຍລາວ ເອົາລາຍໄທໃຫ້ແລ້ວກັນ ເພາະວ່າມັນຄ້າຍໆກັນແຫຼະ. ເຂົ້າໄປເລີຍ ແລ້ວຄລິກຂວາ Save As ຄອມຢາກຊ້າໄປ ເພາະວ່າເປີດຫຼາຍໂປຣແກຣມໂພດ. Save Desktop ແລ້ວກັນ ເພາະວ່າມັນຈະຫາງ່າຍ. Save ໂອເຄ. ຈາກນັ້ນກໍເຂົ້າມາ ອັນດັບແລກເລີຍເຂົ້າໄປ Microsoft Office Word ເລີຍ. ນີ້ມັນໂຫຼດກໍປ່ອຍມັນໂຫຼດໄປ. ຄວາມຈິງມັນບໍ່ດົນປານນີ້. ສ່ວນຫຼາຍແລ້ວໃບປະກາດມັນຈະເປັນແນວນອນ ເຮົາກໍຕ້ອງໄປປ່ຽນໃຫ້ມັນເປັນແນວນອນ. ຈາກນັ້ນເຮົາກໍເຂົ້າໄປແຊກ ຫຼືວ່າ Insert ແທນພາສາອັງກິດ ຮູບພາບ ຫຼື Picture ໂຕທີ່ເຮົາເຊບເມື່ອກີ້ຢູ່ Desktop ແມ່ນບໍ່? ເຮົາກໍມາຊອກຫາເລີຍ ເນຍ ດັບເບິນຄລິກເຂົ້າມາເລີຍ. ໂອເຄ ແລ້ວບັດນີ້ເຮົາຕ້ອງມາປ່ຽນການຕັດຂໍ້ຄວາມ ເພາະວ່າຕາມປົກກະຕິແລ້ວເນຍ ມັນຈະເປັນໄຟລ໌ຮູບແບບນີ້ເນຍ ເຂົ້າມາມັນຈະບັງ ມັນຈະທຶບກັບຂໍ້ຄວາມທີ່ເຮົາມີ. ເຮົາຊິບໍ່ສາມາດພິມຂໍ້ຄວາມໃດໃສ່ຮູບພາບໄດ້. ເຮົາຕ້ອງມາປ່ຽນໃຫ້ມັນເປັນຢູ່ທາງຫຼັງ ໝາຍຄວາມວ່ານະ ຂ້າງຫຼັງຂໍ້ຄວາມ ໝາຍຄວາມວ່າເວລາເຮົາເຮັດຈັ່ງຊີ້ແລ້ວ ເຮົາສາມາດພິມຂໍ້ຄວາມຫຍັງກໍໄດ້ໃສ່ທາງໜ້າມັນເລີຍ. ເຮົາກໍສາມາດເລື່ອນຂຶ້ນໄປໄດ້ຕາມຖະໜັດ ຕາມຕ້ອງການກໍແລ້ວກັນ. ດຶງຄາງມັນອອກ ໃຫ້ມັນສົມດຸນກັນລະຫວ່າງສອງຂ້າງ. ປະມານນີ້. ເວລາເຮົາຊິພິມ ເຮົາກໍພຽງແຕ່ວ່າເອົາເມົາສ໌ຂອງເຮົາໄປຄລິກໃສ່ດ້ານຂ້າງ ມັນກໍຈະພິມ ມັນກໍຈະມີເຄີເຊີ ເມັດເຄີເຊີດຳໆເນຍ. ຕາມປົກກະຕິແລ້ວໃບປະກາດຕ້ອງຢູ່ກຶ່ງກາງ ເຮົາໄປຄລິກຕິກໃສ່ກຶ່ງກາງ. ຈາກນັ້ນກໍມາປ່ຽນ ເຊບເປັນພາສາລາວ ຫຼື ພາສາໄທ ພາສາອີ່ຫຍັງກໍວ່າກັນ. ປ່ຽນເປັນພາສາລາວແລ້ວກັນ. ສົມມຸດວ່າເປັນ ເປັນໃບປະກາດກໍແລ້ວກັນ. ໃບປະກາດ ໂອເຄ. ເວລາເຮົາຊິແກ້ໄຂຕົວໜັງສື ຖ້າເຮົາມາຕິກໃສ່ນີ້ເລີຍ ມັນຊິບໍ່ສາມາດແກ້ໄຂຕົວໜັງສືໄດ້. ເຮົາຕ້ອງມາຕິກຂ້າງມັນ ແລ້ວກະພະຍາຍາມໃຫ້ເມັດເຄີເຊີໃຫ້ມັນເປັນຕົວ T ຕົວ I ຈັ່ງຊີ້ ມັນຈຶ່ງຈະສາມາດແກ້ໄຂ. ຢາກປ່ຽນໄຊຕົວໜັງສື ຢາກປ່ຽນສີ ຫຼືຫຍັງປະມານນີ້ ເຮົາກໍສາມາດເຮັດໄດ້ເລີຍ. ກະປະມານນີ້ແຫຼະ ແບບງ່າຍໆ.